ສາທຸ. ວັນນີ້ມາເບິ່ງຈະລິຍະວັດຂອງພໍ່ແມ່ຄູບາອາຈານຢູ່ວັດທົ່ງທິບເດີ. ມາທຳສາມິກິກຳພະອາຈານໃຫຍ່ ຕໍ່ໜ້າພະເຈົ້າໃຫຍ່ອົງຫຼວງເນາະ. ສາທຸ. ພະເຈົ້າໃຫຍ່ອົງຫຼວງທີ່ເຂົາເຈົ້າຂຸດພົບ ຄົ້ນພົບຢູ່ແມ່ນ້ຳຂອງເນາະ. ເພິ່ນໄອແພັດເພິ່ນ ຄົ້ນພົບເມື່ອວັນທີເທົ່າໃດກໍອາຈານ? ຈື່ 16 ພຶດສະພາ ປີ ປີ 2024 2024 ເນາະ. ອັນນີ້ກໍປີກວ່າໆແລ້ວເດ້ເນາະ. 2567 ຄົບປີແລ້ວບໍ່ອາຈານ? ຄົບປີແລ້ວ ກໍໄດ້ກາຍມາແລ້ວ. ອໍ ເກືອບ 20 ກວ່າມື້ແລ້ວ ຜ່ານມານີ້ເນາະ. ໂດຍ. ເພິ່ນຂຶ້ນ 16 ກັນມາ 25 ເພິ່ນຂຶ້ນກ່ອນບໍ່? ໂດຍ. ເພິ່ນຂຶ້ນແລ້ວກໍທາງນີ້ແຫຼະ ທາງຍາດໂຍມ ຮຽນຈົບໂທໄປອິນເດຍກັບມາ. ອໍ ຈົບອິນເດຍບໍ່ໂທນີ້? ແມ່ນ ຈົບຢູ່ລາວ. ມຊ ບໍ່? ມຊ. ອໍ ກໍນິມົນຂ້ານ້ອຍ ຢູ່ກັບສິ່ງເກົ່າແກ່ມາແຕ່ນ້ອຍ. ຢູ່ນີ້ບໍ່? ໂດຍ. ອໍ ເຈົ້າອາວາດເພິ່ນເນາະ. ໂດຍ. ເຮົາຈະມາເບິ່ງໃກ້ໆເນາະ. ຖານເປັນບໍ່ໄດ້ຕໍ່ເດ້ ຖານນີ້ມາແບບໝົດເລີຍເນາະ. ອັນເຈົ້າອົງເພິ່ນ ສາທຸ ດ້ວຍບຸນກຸສົນເດີ ທີ່ໄດ້ມາກາບມາໄຫວ້ ຂໍແຜ່ສ່ວນບຸນສ່ວນກຸສົນໃຫ້ເຈົ້າກຳນາຍເວນ ໃຫ້ບິດາມານດາເນາະ. ສາທຸ ສາທຸ. ອັນນີ້ເຮົາກໍຈະມາໄປເບິ່ງທີ່ນອກເໜືອຈາກທີ່ເຈົ້າອົງຫຼວງ ກໍຄືມີພຸດທະຮູບນ້ອຍໆເນາະ ກໍຈະຢູ່ໃນສິມ. ເຮົາຈະເຂົ້າໄປເບິ່ງ. ນີ້ກໍຈະໄປເບິ່ງພະຢູ່ສິມທີ່ວ່າອົງນ້ອຍໆ ແລ້ວມີພະນອນ. ໄປ ຂຶ້ນໄປສິມພຸ້ນແຫຼະ. ຈັງຫວະເຂົາຢູ່ນອກນີ້ ວ່າຈະໄດ້ລະ ບໍ່ແນ່ໃຈ. ອັນນີ້ຊິ້ນສ່ວນຂອງສາລາ ຫຼືວ່າສິມເພິ່ນເນາະ ເພິ່ນຍັງເກັບໄວ້ຢູ່ນີ້. ນີ້ເອົາປະດິດສະຖານນີ້. ເພິ່ນບໍ່ໄດ້ໄຫວ້ບໍ່? ໄຫວ້ໃຜໄຫວ້ມັນບໍ່? ອໍ ອໍ ອັນນີ້ເດີ ພະນອນ ພະສິງຫາໄສຍາດ. ອັນນີ້ກໍຂຸດພົບບ່ອນດຽວກັນແມ່ນບໍ່ຫັ້ນນະ? ຫ່າງກັນກັບອົງເທົ່າໃດ? ຈັກແມັດ? ຫ່າງກັນຫຼາຍບໍ່? ເກືອບ 20-30 ແມັດ. ໂອ້ ອັນນີ້ເພິ່ນພົບຢູ່ ອອກຈາກຝັ່ງໄປເກືອບປະມານ 15 ແມັດ ແລ້ວພະເຈົ້າອົງຫຼວງນີ້ເກືອບ 50 ແມັດ. ຈາກຕາຝັ່ງບ້ານເຮົານີ້ບໍ່? 50 ແມັດ. ໂອ້ ເພາະວ່າໃຊ້ແບບບູຮານ ບໍ່ມີການຈອດ ສະຫຼັກ ແຕ່ນີ້ຫຼໍ່ເປັນຊິ້ນດຽວ. ແຕ່ວ່າເກດຕົວນີ້ ອັນນີ້ກໍບໍ່ແມ່ນ ເຂົາເອີ້ນບໍ່ແມ່ນ ແຕ່ວ່າອັນນີ້ມີເກດ ແຕ່ລະອົງໃນຈຳນວນຫຼາຍ ແຕ່ອັນນີ້ນີ້ແມ່ນຂອງເພິ່ນແທ້ ນີ້ຂອງເພິ່ນຈອດຕິດ ຈະມີພະຕ່າງໆ ພະສິງຕ່າງໆ ຢູ່ຂ້າງໃນ ນອນ ນອນ ອົງນອນກໍງາມນະ ອົງນອນນີ້ກໍງາມຂະໜາດ ງາມຫຼາຍ. ເປັນຊິ້ນດຽວບໍ່ຂະນ້ອຍນີ້? ຊິ້ນດຽວ ຊິ້ນດຽວເລີຍນະ. ເກດນີ້ບໍ່ແມ່ນຂອງເພິ່ນເທົ່ານັ້ນ. ບໍ່ແມ່ນບໍ່? ໂດຍ ບໍ່ແມ່ນ ເພາະວ່າເຂົາມາໃສ່ຊື່ໆ ບໍ່ເຂົ້າເນາະ. ໂດຍ ບໍ່ເຂົ້າ. ເບິ່ງເຂົານະ ເບິ່ງໜ້າຕາ ປາດ ອົງນີ້ງາມ ປານປະລິນິບພານຂະນ້ອຍ. ໂດຍ ປະລິນິບພານ ໂອ້ ງາມ ເປະແບບອິນເດຍເລີຍບໍ່ຂະນ້ອຍ? ມື້ອາຈານເຄີຍໄປວັດອັນນີ້ບໍ່? ເຄີຍໄປອັນ ພູກ້ອນ ພູກ້ອນ ອຸດອນ. ໂດຍ ໂດຍ ຂະນ້ອຍເຄີຍໄປ. ຖ່າຍຫຼາຍ. ໂດຍ ຖ່າຍຫຼາຍບໍ່ອາຈານວ່ານີ້? ໂດຍ ແລ້ວເພິ່ນເປັນສຳລິດທີ່ວ່າ ຂະນ້ອຍກໍວ່າ ໂອ້ ມັນເປັນພະນອນ ຕອນທຸກຄົນ ຂະນ້ອຍກໍເລີຍວ່າ ເກນເອົາພະສົງສາມະເນນເນີ້ຍໄປຊ່ວຍກັນຍົກ ປາກົດວ່າ 12 ຄົນ ໂອ້ ແພ້ເລີຍ. ບໍ່ຂຶ້ນບໍ່ຂະນ້ອຍ? ໂອ້ ເກືອບ 5 ເຊັນເນາະ. 5 ເຊັນນີ້ນີ້ ບໍ່ມີເສື່ອມເລີຍ. ບໍ່ ຊິ້ນດຽວ ບໍ່ມີເສື່ອມ. ເດ້ ສຸດຍອດເລີຍ. ບໍ່ມີເສື່ອມ. ອ່ອນຊ້ອຍຫຼາຍອົງນີ້ນະ. ໂດຍ ອັນນີ້ກໍສົມບູນ. ອ່ອນນະ ອ່ອນ ອ່ອນນະ. ໂດຍ ກ້ຽງແບບ ໂອ້ ຂະນ້ອຍວ່າ ເອົາ ນີ້ສຸດຍອດເລີຍ ປັ້ນ ທີ່ເຂົາເຈົ້າພົບ ມັນໜ້າຊິເປັນ ມັນມີ ຈະເປັນໂທລະສັບເພິ່ນ. ໜ້າງາມຫຼາຍ ໂອ້ໂຫ ສະພາບງາມ ງາມທຸກຄົນເລີຍ. ທ້າວກໍຊື່ກັນ. ໂດຍ ເປັນເອກະລັກຂະໜາດ ເອກະລັກ. ອັນເທົ່າຊື່ກັນນີ້ຍັງບໍ່ມີວ່າທຳມະດາເດ້. ໂດຍ ຕ້ອງແບບນີ້. ໂດຍ ຈະອ່ອນນີ້ ພໍມືມັນເນາະ. ຖ້າວ່າເທົ່ານີ້ ຕົວນີ້ເຊື່ອມກັນນີ້ ອັນດຽວກັນກໍບໍ່ງາມ ເປັນລີລາ. ໂດຍ ເປັນລີລາ ງາມ. ເຂົາຍັງບໍ່ເຫັນພະງາມ. ໂດຍ ຕ້ອງມີສຸດໆເລີຍ. ແລ້ວກໍໜ້າຈະພາໄປເບິ່ງອີກຄັ້ງຢາກກັນ. ທຳມະດາ. ອັນນີ້ ເປັນນິນ ນິນ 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 ຍັງບໍ່ໄດ້ອອກແມ່ນບໍ່? ນິນ ແມ່ນ ເປັນນິນເກົ່າຢູ່ຄືເກົ່າ. ແມ່ນ ໂອ້ ສຸດຍອດເນາະ. ແຕ່ກ່ອນນິນມັນຫຼາຍເດ້. ຕ້ອງແບບຫຼາຍຢູ່ ແຕ່ວ່າມັນຜ່ານຂີ້ຫີນຂີ້ຊາຍ ຜ່ານນ້ຳອີ່ຫຍັງ ມັນຕ້ອງຫຼຸດອອກ. ທີ່ຈິງມັນຕ້ອງອອກເນາະ ແຕ່ນີ້ມັນບໍ່ອອກ. ມັນຍັງຢູ່ ຄືວ່າ ນິນໃນມືເນາະ ສຸດຍອດເນາະ. ອັນນີ້ໂລບໍ່ເຕັມ ມັນເປັນໂລເຊັນ. ບໍ່ແມ່ນໂລບໍ່ເຕັມບໍ່? ອັນ ໝາຍເຖິງວ່າມັນກັດຄືກັບກ້ອນ ເປັນອັນນີ້ຂຶ້ນມາເລີຍ. ອໍ ເຮົາມາຊົມທາງໃນເດີວັນນີ້ ທີ່ຂຸດພົບໃໝ່ມາຄະນະເຮົາ. ໄປ ອາຈານເຂົ້າແລ້ວບໍ່? ເອົາໄປກ່ອນ ໃຫ້ກ້ອງໄປກ່ອນ. ເອົາ ແມ່ນບໍ່? ເອົາ ສາທຸ. ລັກສະນະມາຈາກຫຼາຍທີ່ ໂດຍ ມາຈາກຫຼາຍແຫຼ່ງເດ້ນີ້ເດ້. ໂດຍ ຫຼາຍແຫຼ່ງ. ໂອ້ ປະສົມປະສານດີໆ. ແຮ່ອົງນີ້ມາຈາກທີ່ ມາຈາກອິນເດຍເດ້ ອິນເດຍ ແປກໆ ສະແດງວ່າການຮູ້ຈັກເຊື່ອມສຳພັນກັນເນາະ. ໂດຍ ໝາຍຄວາມວ່າມາແລ້ວກໍເອົາພຸດທະຮູບມາຖວາຍເນາະ. ໂດຍ ຖືວ່າເປັນວັດທີ່ມີຄົນສັດທາຫຼາຍ ດັງຂະໜາດ ເປັນວັດດັງ. ໂດຍ ຖ້າເປັນມີຈັ່ງຊີ້ນະ. ອັນນີ້ມັນ ອົງນີ້ນີ້ລັກສະນະເປັນໄທ. ໂດຍ ອັນນີ້ແມ່ນແນ່ນອນ. ອົງນີ້ຢາກໃຫ້ເນື້ອຈະແປກກວ່າເພິ່ນ ແລ້ວກໍໜັກທີ່ສຸດ. ໂດຍ ໂດຍ ຄ້າຍໆ ນີ້ຈະໜັກເດ້ ຄືດຳໆ ຄືເນື້ອເພິ່ນເປັນແບບນີ້ເລີຍຂະໜາດ ແລ້ວກໍຊາຍນີ້ຂັດຈັ່ງໃດກໍບໍ່ອອກ ແລ້ວທີ່ແປກທີ່ສຸດຄືອົງນີ້ນີ້ອອກມາທາງແມ່ນ້ຳຂອງ ອອກມາທາງຕາຝັ່ງເຮົານີ້ນະ ໂດຍ ພົບທາງມາຕາຝັ່ງ ອົງນີ້ຈະມາຢູ່ຈຸດດຽວກັນ ມີສາມອົງດຳໆ ເນາະ ສາມອົງ ແລ້ວກໍໜັກສຸດອັນນີ້ນະ ໂອ້ ໜັກ ມັນເປັນຫຼໍ່ແນວໃດ ມັນເປັນຫຍັງຄືຈະໜັກ ມັນຄືວ່າມັນ ຄ້າຍໆເນື້ອເປັນຄ້າຍໆ ຖ້າເພິ່ນເອີ້ນວ່າເຫຼັກຫຼໍ່ ຫຼືວ່າເຫຼັກໄຫຼ ອັນນີ້ໜັກ ໜັກພໍສົມຄວນ ໝາຍຄວາມວ່າຕົວຢ່າງຂອງພະຢູ່ໃນນີ້ນະ ຄົບໝົດແລ້ວເນາະ ໂດຍ ອາຈານເພິ່ນຈະສະແກນແຕ່ລະອົງອອກມາເນາະ ໂດຍ ເປັນແບບໄດ້ໝົດເລີຍ ເປັນຕົ້ນແບບ ແມ່ນໆ ແຕ່ທີນີ້ມັນໄດ້ ຜບທ ມັນໄດ້ເປັນຜູ້ຮັບຜິດຊອບ ນີ້ອາຈານ ອາຈານວ່າຈັ່ງໃດນີ້ ພຸດທະສີຫິງນີ້ນີ້ ໂດຍ ລັງການີ້ນີ້ ໂດຍ ນະ ລັງກາອົງນີ້ນະ ໂອ້ໂຫ ເປະເລີຍຄັນນີ້ ນີ້ໆ ອາຈານ ໂດຍ ເຫັນບໍ່ ສັງຄານີ້ ໂດຍ ສິ່ງໜຶ່ງຫັ້ນນະ ໂດຍ ໂອ້ໂຫ ມັນ ອາຈານ ມັນວ່າ ສິລະປະສີລັງກາບໍ່ຄັນນີ້ ໂດຍ ຂອງລັງກາ ສິລະປະສີຫົນ ສີຫົນ ເນີ້ຍ ປ້າ ແຕ່ລະອົງນີ້ນະ ມັນມາຫຼາຍແຫຼ່ງຂະໜາດອາຈານ ສະແດງວ່າ ສະແດງວ່າວັດນີ້ເປັນວັດທີ່ຈະເລີນ ແລ້ວກໍເພິ່ນກໍເປີດກວ້າງ ເຊື່ອມສຳພັນບໍ່ ເຊື່ອມສຳພັນທົ່ວໂລກຂະໜາດ ມາເບິ່ງວ່າ ອິນເດຍນີ້ ອົງນຳອິນເດຍ ໃຊ່ລະ ຊີ້ຜິດບໍ່ ຢູ່ພີ້ ຢູ່ພີ້ຫັ້ນນະ ອົງໃຫຍ່ພີ້ ອົງໃຫຍ່ພີ້ ພຸ້ນ ອົງນັ້ນ ໂດຍ ນີ້ສຸໂຂໄທຂະໜາດ ສຸໂຂໄທແບບນີ້ນະ ໂດຍ ສຸໂຂໄທນີ້ຊິຫຼາຍຢູ່ ນີ້ສຸໂຂໄທອົງນີ້ ລ້ານຊ້າງນີ້ກໍມີ ນີ້ລ້ານຊ້າງ ອັນນີ້ໜັກສຸດ ປາດໂທ້ ຂະນ້ອຍກັນຍົກບໍ່ໄຫວແລ້ວນີ້ນະ ໂອ້ ຂະນ້ອຍວ່າມັນພະອີກ ຂ້າງໃນ ປາດໂທ້ ອົງນີ້ນະ ມັນຜະສົມ ອົງສາມອົງນີ້ຈະຄືກັນໝົດເລີຍ ໂດຍ ເນື້ອດຽວກັນ ຄືວ່າຄືດຳໆ ນີ້ພາບ ຕັດອອກ ຕັດອອກ ຕ້ອງເບິ່ງໃກ້ພຸ້ນແລ້ວມັນບໍ່ຄັກ ໂອ້ ຕ້ອງເບິ່ງ ຕ້ອງເບິ່ງຫຍໍ້ໆໂຕ ອົງນີ້ບໍ່ທຳມະດາເດີ ອົງນີ້ເດີ ຄັນນີ້ເດີ ໂດຍ ເກດພິເສດເນາະ ໂດຍ ເກດດອກບົວ ບົວຈຸ່ມ ບໍ່ມີລາຍ ລະອຽດ ເອີ ຕັ້ງເຮັດຄົດບໍ່ ຫຼືວ່າຈັ່ງໃດຄັນ ໜ້າຈະຄົດຈາກການຈົມນ້ຳຫັ້ນນະ ໂອ້ ຕົກຫຼົ່ນຕົກຫຍັງຫັ້ນນະ ຕ້ອງເປັນອັນນີ້ເນາະ ໂດຍ ຕ້ອງເປັນລັກສະນະບົວຈຸ່ມ ສິລະປະລ້ານຊ້າງບົວຈຸ່ມກໍມີເນາະ ເນີ້ຍມັນເປັນປະຫວັດສາດ ເນີ້ຍອາຈານ ບໍ່ມີເດ້ ໂດຍ ຄັນນີ້ນີ້ ໂດຍ ອັນນີ້ ຫາຍາກ ຫາຍາກຂະໜາດໂຕນີ້ ໂອ້ຍ ອັດສະຈັນແລ້ວເດີບັດນີ້ເດີ ອັນນີ້ສຸໂຂໄທ ໂດຍ ແມ່ນ ນີ້ ໂທ້ໆໆໆ ອົງນີ້ເບິ່ງສົມບູນ ຄວາມສົມບູນແບບເນີ້ຍທ່ານ ຕ້ອງຂໍຫຍໍ້ລົງ ໂອ້ໂຫ ຂະນ້ອຍ ແຮ່ງຄັກງາມ ຂະນ້ອຍເລີຍ ທຳໃຫ້ຂະນ້ອຍເອົາເປັນຕົ້ນແບບອົງນີ້ໄດ້ຂະນ້ອຍ ໂດຍ ໄດ້ອົງນີ້ໄດ້ນີ້ ອົງນີ້ນີ້ພິເສດ ສະແດງວ່າມັນມາຄ້າຍໆກັບອົງຫຼວງເລີຍນີ້ ມັນມີ ໂອ້ຍ ມີຂ່າວ ເອົາກ້ອງໃຫ້ໄດ້ໄໝ ກ້ອງ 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 ກ້ອງຂະນ້ອຍ ກ້ອງອາຈານໃຫຍ່ເພິ່ນ ເອົາສອນ ໄປເອົາຢູ່ຍາມເພິ່ນ ວ່ານິ່ງຕິງ ມັນແຄບເນາະ ໂດຍ ສະນັ້ນອັນຍາມອາຈານ ບໍ່ ບໍ່ ບໍ່ອຸ້ມ ຢູ່ທ່ານີ້ແຫຼະກ່ອນ ວ້າວ ອັນນີ້ຂະນ້ອຍມັກແນວນີ້ເລີຍ ປ້າດ ສຸດຍອດເວີຍ ຂະນ້ອຍ ສຸດຍອດອົງນີ້ ສຸດຍອດແຮງ ເບິ່ງກ່ອນເດີ ຂະນ້ອຍຈະເບິ່ງກ່ອນເດີ ອາຈານໃຫຍ່ຕິດໃຈອົງນີ້ ເພິ່ນວ່າຊິເປັນຕົ້ນແບບອັນອົງຫຼວງເລີຍນີ້ ໂອ້ ມັນໜ້າຊິເປັນ ໃຊ່ລະ ຕຸລາເອົາໂທລະສັບໃຫຍ່ຍາທ່ານເພິ່ນມາ ແມ່ນເນາະ ອົງນີ້ບໍ່ຂະນ້ອຍ ອ້າວ ລືມໄປແລ້ວ ເບິ່ງຂະນ້ອຍເບິ່ງຄັກອົງນີ້ນະ ເຈົ້າທົງທິບນີ້ອາຍຸ 96 ແລ້ວ ທີ່ໄດ້ມາຈາກບ່ອນດຽວກັນ ເຄີຍເອົາມາໄວ້ຢູ່ວັດ ແຫ່ໄປໄວ້ຢູ່ວັດຈອມເຂົາ ແລ້ວກໍເຄີຍໄປຢູ່ ຕ້ອງລະອຽດນະ ຊ່າງທຳມະດາບໍ່ມີສິດທີ່ຈະເຮັດໄດ້ ຕ້ອງຊ່າງຫຼວງຊ່າງຫຍັງທັງນັ້ນ ອົງຕົ້ນຕຳລັບທີ່ເຂົາເຈົ້າຄົ້ນພົບເນາະ ອາຈານໃຫຍ່ທອງທິບ ເອົາໄປຄອງເລີຍ ປົກກະຕິມັນຈະຮຽນຫັ້ນຮຽນນີ້ເນາະ ອັນນີ້ສົມບູນແບບເລີຍ. ອັນນີ້ອ່ານວ່າຈັ່ງໃດເນາະ? ຮະ? ກໍມີສີລາ ມີ ວັນເດືອນປີເກີດທີ່ເພິ່ນສ້າງ ອັນນີ້ອັນຫຍັງ ອ່ານວ່າຈັ່ງໃດ? ຂ້ານ້ອຍຕາຂ້ານ້ອຍກໍບໍ່ເຫັນຄືກັນ ບໍ່. ອັນນີ້ ສັກກະລາດ ສັກກະລາດ ໄດ້ 8 ບໍ່ 854 54 885 ຂ້ານ້ອຍ ເລກ 5 ເລກ 5 ເນາະ. ເອີ ອັນນີ້ອີ່ຫຍັງນີ້? ຕົວ ຕົວ ຕົວກໍຄືຈຸລະສັກກະລາດຂ້ານ້ອຍ ນີ້ວັນ 6 ແມ່ນບໍ່? ໃນ ປີ ໃນປີ ກາເມດ ປີກາເມດ ເດືອນ ເດືອນ 4 ເນາະ ອອກ ແມ່ນ 7 ຄ່ຳ ວັນ ອີ່ຫຍັງນະ ວັນຍີ່ ວັນທີເທົ່າໃດແລ? ວັນ 7 ບໍ່? ວັນ 7 ຫຼືວັນ 8? ວັນ 7 ວັນ 6 ຄັນ 6 ວັນ 6 ເລກ 6 ຂາດເລີຍ ວັນ 6 ຄ່ຳຫັ້ນນະເນາະ 6 ຄ່ຳແລ. ໂອ້ ດຽວຖ່າຍເອົາສະເພາະ.